ຕອນເຊົ້າຂອງວັນທີ 22 ເມສາ 2025 ນີ້ ແຂວງບໍລິຄຳໄຊໄດ້ໂຮມຊຸມນຸມໃຫຍ່ສະເຫຼີມສະຫຼອງວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຂຶ້ນ, ຊຶ່ງໄດ້ຮັບສັນຍານການຖ່າຍທອດສົດດ້ວຍວິດີໂອຄອນເຟີເຣັນທາງໂທລະພາບແຫ່ງຊາດລາວ ຈາກຫໍປະຊຸມແຫ່ງຊາດ, ເຊິ່ງແຂວງບໍລິຄຳໄຊໄດ້ຈັດຂຶ້ນຢູ່ທີ່ສະໂມສອນໃຫຍ່ຂອງແຂວງ ໂດຍການເຂົ້າຮ່ວມຂອງສະຫາຍ ທອງມະນີ ໂຄດປັນຍາ ກຳມະການພັກແຂວງ, ເລຂາຄະນະບໍລິຫານງານຊາວໜຸ່ມແຂວງ, ມີຄະນະບໍລິຫານງານຊາວໜຸ່ມແຂວງ, ຮາກຖານຊາວໜຸ່ມ, ໜ່ວຍຊາວໜຸ່ມ ແລະ ສະມາຊິກຊາວໜຸ່ມ, ນ້ອງນ້ອຍເຍົາວະຊົນຈາກໂຮງຮຽນແຫ່ງຕ່າງໆ ພາຍໃນເທດສະບານເມືອງປາກຊັນ ແລະ ຕາງໜ້າພະແນກການກົມກອງອ້ອມຂ້າງແຂວງເຂົ້າຮ່ວມ. ກ່ອນຈະເຂົ້າສູ່ພິທີທາງການ, ໄດ້ຮັບຊົມການສະແດງສິລະປະວັນນະຄະດີຈາກໂຮງຮຽນແຕ່ງທອງ, ເຊິ່ງມີເນື້ອໃນສ່ອງແສງສະແດງເຖິງການກຳເນີດເຕີບໃຫຍ່ ແລະ ຜົນງານອັນໃຫຍ່ຫຼວງຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ໃນອະດີດຈົນເຖິງປັດຈຸບັນ. ຈາກນັ້ນສະຫາຍ ມອນໄຊ ລາວ ມົວຊົງ ກຳມະການສຳຮອງສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ກ່າວມີຄຳເຫັນ 70 ປີແຫ່ງການກຳເນີດເຕີບໃຫຍ່ ແລະ ເຂັ້ມແຂງຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ. ຈາກນັ້ນສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ກ່າວບົດສຸນທອນພົດຕໍ່ພິທີອັນມີຄວາມໝາຍຄວາມສຳຄັນ, ເຊິ່ງໄດ້ຍົກໃຫ້ເຫັນປະຫວັດແຫ່ງການກຳເນີດ ແລະ ເຕີບໃຫຍ່ຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ ຕະຫຼອດໄລຍະ 70 ປີຜ່ານມາ ຢູ່ບົນດິນແດນອັນແສນຮັກຂອງປະຊາຊົນລາວບັນດາເຜົ່າ ໄດ້ມີເຫດການອັນສຳຄັນທາງປະຫວັດສາດ, ນັ້ນກໍຄືການກຳເນີດພັກປະຊາຊົນປະຕິວັດລາວ, ໄດ້ເຫັນໄດ້ຄວາມສຳຄັນຕໍ່ກຳລັງແຮງຊາວໜຸ່ມ, ພັກຈຶ່ງໄດ້ສ້າງຕັ້ງຄະນະຊາວໜຸ່ມຕະລຸມບອນຂຶ້ນໃນວັນທີ 14 ເມສາ ປີ 1955 ເພື່ອເປັນກຳລັງໜູນທີ່ສຳຄັນໃນການເຄື່ອນໄຫວຂອງພັກ. ເຖິງວ່າພວກເຮົາຍັງມີກຳລັງທີ່ຍັງອ່ອນນ້ອຍ, ແຕ່ຫາກໍສ້າງຕັ້ງຂຶ້ນ, ແຕ່ມັນໄດ້ກາຍເປັນການເລີ່ມຕົ້ນຂອງການປະຕິວັດພວກເຮົາ, ເຊິ່ງໃນເມື່ອກ່ອນປະເທດຂອງພວກເຮົາເປັນປະເທດສັກດິນນາລ້າຫຼັງ, ຊີວິດການເປັນຢູ່ຂອງປະຊາຊົນທຸກຍາກລຳບາກ, ແຕ່ພັດຖືກຈັກກະພັດພາຍນອກທີ່ຮັ່ງມີເຂັ້ມແຂງມາຮຸກຮານພວກເຮົາຢ່າງຕໍ່ເນື່ອງ. ບາງໄລຍະຄິດວ່າການປະຕິວັດຈະຖືກດັບມອດ, ປະເທດຊາດຈະຖືກດັບສູນ, ຈັກກະພັດໂຕໃຫຍ່ຈະກິນໝົດກ້ຽງ. ແຕ່ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ດ້ວຍມູນເຊື້ອພິລະອາດຫານຕໍ່ສູ້ບໍ່ຍອມຈຳນົນ ແລະ ຄວາມສາມັກຄີເປັນປຶກແຜ່ນຂອງປະຊາຊົນລາວບັນດາເຜົ່າ, ຊາວໜຸ່ມລາວໄດ້ປະກອບສ່ວນອັນສຳຄັນ, ທັງເປັນກຳລັງປະຈັນບານຢູ່ໃນທຸກການເຄື່ອນໄຫວຂອງພັກ, ທຸກສະໜາມຮົບ ລ້ວນແຕ່ມີຊາວໜຸ່ມເປັນກຳລັງສຳຄັນ. ໄດ້ຕີເອົາຊະນະຈັກກະພັດ, ຂັບໄລ່ພວກຮຸກຮານອອກຈາກປະເທດ ແລະ ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ. ຊາດລາວຄົນລາວໄດ້ຮັບການຍົກຍ້ອງຈາກເພື່ອນມິດໃນໂລກວ່າເປັນຊາດລາວວິລະຊົນ. ພາລະກິດປະຕິວັດນີ້ທັງໝົດນັ້ນ ຕ້ອງເວົ້າເຖິງບົດບາດຂອງຊາວໜຸ່ມ ພາຍໃຕ້ການນຳພາຂອງພັກ ແລະ ປະຕິບັດຄ້ຳຄວນເບື້ອງຕົ້ນທີ່ວ່າ ທຸກສິ່ງທຸກຢ່າງເພື່ອແນວໜ້າ, ທຸກສິ່ງທຸກຢ່າງຕີເອົາຊະນະສັດຕູ ແລະ ລູກມືຂອງມັນ. ຕໍ່ມາແມ່ນຄ້ຳຄວນທີ່ເປັນອະມະຕະທີ່ວ່າ ບ່ອນໃດຍາກຊາວໜຸ່ມບຸກ, ບ່ອນໃດທຸກຊາວໜຸ່ມຂານອາສາ, ບ່ອນໃດຊາດຕ້ອງການຊາວໜຸ່ມຂານອາສາ. ຊາວໜຸ່ມໄດ້ກາຍເປັນກຳລັງປະຈັນບານໃນທຸກສະໜາມຮົບ, ບໍ່ວ່າຈັບອາວຸດຕີສັດຕູ, ການເພີ່ມພູນຜະລິດຜົນ, ການປຸກລະດົມຂົນຂວາຍກຳລັງແຮງຂອງປະຊາຊົນ ແລະ ວຽກງານສຳຄັນອື່ນໆ, ເຊິ່ງໃນຫຼາຍປີຜ່ານມານີ້ ບັນດາສະຫາຍໄດ້ປະກອບສ່ວນຢ່າງໃຫຍ່ຫຼວງໃນການແບກຫາບແຜ່ສົງຄາມປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຄຽງຄູ່ກັນນັ້ນ ຍັງໄດ້ສຸມໃສ່ສ້າງຜົນງານເພື່ອກະກຽມດຳເນີນກອງປະຊຸມໃຫຍ່ຂອງຕົນ ແລະ ເພື່ອສືບຕໍ່ປັບປຸງກົງຈັກການຈັດຕັ້ງ, ບູລະນະປົວແປງຊີວິດການເປັນຢູ່ໃຫ້ດີຂຶ້ນເປັນກ້າວໆ.